ມັນບໍ່ໄດ້ໝາຍຄວາມວ່າຄົນສອງຄົນແຕ່ງງານກັນ, ມັນໝາຍເຖິງທັງສອງຄອບຄົວແຕ່ງງານກັນ. ໃນລະບົບການຈັດຕັ້ງບ້ານເຮົາວ່າຜົວເມຍຊິປະກັນ ເພາະມີໄກ່ເກ່ຍ. ຄົນຕ່າງປະເທດ ສົມມຸດວ່າຄົບກັນມາ 3-4 ປີ ຫຼືດົນແລ້ວ ແລ້ວກໍຊິບອກວ່າ ເອີ ຂ້ອຍໝົດຮັກເຈົ້າແລ້ວ ເຂົາເຈົ້າມານັ່ງລົມກັນ ແລ້ວກໍແບບຈົບ. ແຕ່ເປັນຫຍັງເອເຊຍເຮົາເນາະ ຈະບໍ່ກ້າເວົ້າຄວາມຈິງແບບນີ້ ແຕ່ເລືອກທີ່ຈະໄປມີບຸກຄົນອື່ນ. ເອົ້າ ຂ້ອຍຮັກຜູ້ທີໜຶ່ງ ແຕ່ຂ້ອຍກໍຮັກຜູ້ທີສອງ. ແຕ່ບັດນີ້ຖາມວ່າໃຫ້ເລືອກໃຜກໍເລືອກບໍ່ໄດ້. ນີ້ຄືແບບສັງຄົມບ້ານເຮົານະ ເປັນສັງຄົມເກື້ອກູນ ເປັນສັງຄົມທີ່ເອື້ອເຟື້ອເຜື່ອແຜ່. ໂດຍ ຍິງກັບຊາຍສອງຄົນແຕ່ງງານກັນ ມັນໝາຍເຖິງທັງສອງຄອບຄົວແຕ່ງງານກັນ. ອັນນີ້ແມ່ນຄົນເອເຊຍສ່ວນຫຼາຍຊິເປັນແບບນີ້. ຄອບຄົວຝ່າຍຍິງມີຖານະ ມີຕຳແໜ່ງ ເຮັດທຸລະກິດຕົວນັ້ນຕົວນີ້ ມັນຊິເກື້ອກູນກັບທາງນີ້. ຄອບຄົວຝ່າຍຊາຍມີອັນນີ້ ນີ້ ແລ້ວມັນເກື້ອກູນກັນ. ມາບວກກັບປະເພນີເນາະ ເວລາປະກັນພັດວ່າ ມັນເປັນເລື່ອງໜ້າອາຍ ເຈົ້າເປັນພໍ່ຮ້າງ ແມ່ໝ້າຍ ຈັ່ງຊັ້ນຈັ່ງຊີ້ ປະນະ ມັນເສຍຊື່ສຽງ ເສຍໜ້າເສຍຕາ ຈັ່ງຊີ້ຫັ້ນນະ. ມັນກໍເລີຍຮູ້ສຶກວ່າ ເວລາທີ່ພວກເຈົ້າຊິເລີກກັນ ຫຼືວ່າຊິປະກັນຫຍັງຕ່າງໆ ມັນເປັນເລື່ອງທີ່ຍາກທີ່ສຸດ. ແລະ ບັດນີ້ລະບົບການຈັດຕັ້ງບ້ານເຮົາ ບັດຄັນສົມມຸດວ່າຜົວເມຍຊິປະກັນ ເພາະມີໄກ່ເກ່ຍບໍ່ ເວລາຈະໄປຂຶ້ນຫ້ອງການບ້ານ ອັນເຂົາເຈົ້າຄະນະແນວໂຮມບ້ານ ເຂົາເຈົ້າຊິຕ້ອງມານັ່ງແບບວ່າສຶກສາອົບຮົມ ແລະ ລອງກັນກ່ອນ ອົດເບິ່ງຈັ່ງຊັ້ນຈັ່ງຊີ້ ບໍ່ຢາກໃຫ້ປະ. ເຂົາເຈົ້າສ່ວນຫຼາຍເຂົາເຈົ້າຊິໃຫ້ລອງປັບຄວາມເຂົ້າໃຈກ່ອນ. ມັນກໍເລີຍຮູ້ສຶກວ່າບ້ານເຮົານະ ສ່ວນຊິປະກັນນະຍາກ ເສຍໜ້າເສຍຕາ ຍາກ ຫຼັງການແບ່ງຊັບສິນ ແລ້ວກໍບໍ່ຢາກແບ່ງ. ແຕ່ງງານກັນແລ້ວ ພັດບໍ່ໄດ້ແຍກໄປຢູ່ສອງຄົນ ພັດຢູ່ນຳເຮືອນພໍ່ເຮືອນແມ່. ບັດຊິປະກັນມາແລ້ວວ່າ ເຈົ້າເດ້ກິນເຂົ້າເຮືອນຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍຊື້ນັ້ນຊື້ນີ້ໃຫ້ເຈົ້າ ລະໄລ່ມາເບີດຈັ່ງຊີ້ ມັນບໍ່ແລ້ວຈັກອັນ. ແລ້ວບັດນີ້ປຽບທຽບໃສ່ວັດທະນະທຳຕ່າງປະເທດແມ ເວລາເຂົາເຈົ້າແຕ່ງງານ ເຂົາເຈົ້າແຕ່ງງານກັນສອງຄົນ ມີແຕ່ມາບອກວ່າ ເອີ ເຂົາເຈົ້າວາງແຜນເຊັດດອງ ແລ້ວຈະໄປບອກພໍ່ແມ່ເດີ ຂ້ອຍເຊັດດອງມື້ນັ້ນມື້ນີ້ເດີ ແລ້ວເຂົາເຈົ້າເອົາກັນ ແລ້ວເຂົາເຈົ້າກໍຍ້າຍເຮືອນຢູ່ໂລດ ເຂົາເຈົ້າຈະບໍ່ໄດ້ຢູ່ນຳພໍ່ນຳແມ່. ໂດຍ ບໍ່ຢູ່ເດັດຂາດ. ມັນຊິມີແຕ່ບາງຄອບຄົວເອເຊຍທີ່ເຂົາເຈົ້າເອົາຜົວເມຍໄປຢູ່ນຳຫັ້ນນະ. ເວລາໄດ້ເງິນມາ ເຂົາເຈົ້າກໍເອົາເງິນເຂົ້າຖົງໃຜຖົງມັນ. ແລ້ວກໍນອກຈາກວ່າເຂົາເຈົ້າຊິມີກອງກາງແຊກັນຊີ້ນະ ບັດເວລາເລີກກັນ ເຂົາເຈົ້າກໍຫານສອງໂລດ ທຸກຢ່າງຕັດເຄິ່ງ ຊອບໆ ຮຽບຮ້ອຍແບບນັ້ນເລີຍ. ມັນກໍເລີຍຮູ້ສຶກວ່າຕ່າງປະເທດນະ ມື້ໃດມື້ໜຶ່ງທີ່ເຂົາເຈົ້າເບິດຮັກແລ້ວນະ ເຂົາເຈົ້າກໍແຄ່ບອກວ່າ ເອີ ຂ້ອຍຮູ້ສຶກວ່າຂ້ອຍບໍ່ໄດ້ຮັກເຈົ້າແລ້ວ ອັນນັ້ນ ເຂົາເຈົ້າກໍຍອມຮັບ ແລ້ວເຂົາເຈົ້າກໍໄປ ແລ້ວເຂົາເຈົ້າກໍບໍ່ຖືອີກວ່າການເປັນພໍ່ຮ້າງແມ່ໝ້າຍນະ ມັນບໍ່ໄດ້ແມ່ນເລື່ອງໃຫຍ່ຂະໜາດນັ້ນຫັ້ນນະ. ເຂົາເຈົ້າພຽງແຕ່ຮູ້ສຶກວ່າຊີວິດຂອງເຂົາເຈົ້າມັນມີຄ່າ ເວລາຂອງເຂົາເຈົ້າມັນມີຄ່າຫຼາຍກ່ອນ ເຂົາເຈົ້າບອກປຶບແລ້ວບໍ່ເສຍເວລາກັນ. ອັນນີ້ແມ່ນຄວາມເຂົ້າໃຈຂອງເອື້ອຍເດ້. ເອື້ອຍຢ້ານຄືກັນເດ້ ຕອນທີ່ເອື້ອຍຄົບກັບອ້າຍກໍເວົ້າ ເຄີຍເວົ້ານຳລາວຈັ່ງຊີ້ແຫຼະ ວ່າຄົນບ້ານເຈົ້າເປັນແທ້ແມ່ນບໍ່? ຄັນສົມມຸດວ່າ ອັນ ຂ້ອຍບໍ່ຮັກເຈົ້າແລ້ວ ເຈົ້າກໍພຽງແຕ່ບອກຂ້ອຍຈັ່ງຊີ້ຫັ້ນນະ. ໂດຍ. ມັນກໍບໍ່ງ່າຍຈັ່ງຊັ້ນບໍ? ເຂົາກໍວ່າຊິໄດ້ໄຄແທ້ ຄືວ່າມື້ໃດມື້ໜຶ່ງມາຊິມາແຈັກພອດໃສ່ກູອີກລະ.